ທ່ານຜູ້ຊົມ, ອົງການກາແດງແຫ່ງຊາດລາວໄດ້ຈັດພິທີມອບເງິນສົດແບບບໍ່ມີເງື່ອນໄຂຢ່າງເປັນທາງການ ເພື່ອຊ່ວຍເຫຼືອປະຊາຊົນຈຳນວນ 746 ຄອບຄົວໃນສີ່ບ້ານຂອງເມືອງເງິນ, ເມືອງຊຽງຮ່ອນ, ເມືອງຄອບ, ເມືອງໄຊສະຖານ, ເມືອງພຽງ, ແຂວງໄຊຍະບູລີ. ພິທີດັ່ງກ່າວໄດ້ຈັດຂຶ້ນທີ່ບ້ານຄອນ, ເມືອງເງິນ, ແຂວງໄຊຍະບູລີ, ໃຫ້ກຽດເປັນປະທານຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານ ທອງພັນ ສຸກສະຫວັດ ເລຂາພັກເມືອງເງິນ. ການຊ່ວຍເຫຼືອບັນເທົາທຸກດ້ວຍເງິນສົດແບບບໍ່ມີເງື່ອນໄຂ ເປັນການຊ່ວຍເຫຼືອພຽງຄັ້ງດຽວ ເພື່ອຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບຈາກພາຍຸວິພາທີ່ເກີດຂຶ້ນໃນເດືອນສິງຫາທີ່ຜ່ານມາ, ເຊິ່ງເຮັດໃຫ້ມີນ້ຳຖ້ວມພື້ນທີ່ທຳການຜະລິດ, ພື້ນຖານໂຄງລ່າງ, ສັດລ້ຽງ, ເລົ້າເຂົ້າ ແລະ ທີ່ຢູ່ອາໄສຂອງປະຊາຊົນເສຍຫາຍ. ສຳລັບເງິນສົດທີ່ປະຊາຊົນຈະໄດ້ຮັບໃນຈຳນວນນີ້ ກໍຄືຈະນຳໄປໃຊ້ໃຫ້ແກ່ຊີວິດການເປັນຢູ່ ໃຫ້ຖືກຕ້ອງກັບຄວາມຕ້ອງການໃນຕົວຈິງ, ເຊິ່ງຈະໄດ້ຮັບຕາມສີ່ລະດັບຄື ຄອບຄົວທີ່ມີລາຍຊື່ໃນສຳມະໂນຄົວໜຶ່ງຫາສາມຄົນ ຈະໄດ້ຮັບ 900,000 ກີບ, ຄອບຄົວທີ່ມີສີ່ຫາຫົກຄົນ ໄດ້ຮັບ 1,800,000 ກີບ, ຄອບຄົວທີ່ມີຈຳນວນຄົນເຈັດຫາເກົ້າຄົນ ໄດ້ຮັບເງິນສົດ 2,700,000 ກີບ ແລະ ຄອບຄົວທີ່ມີ 10 ຄົນຂຶ້ນໄປ ແມ່ນຈະໄດ້ຮັບເງິນສົດ 3,000,000 ກີບ. ເຊິ່ງການສະໜັບສະໜູນ ໄດ້ຮັບການສະໜັບສະໜູນຈາກອົງການກາແດງສະວິດ ລວມມູນຄ່າຊ່ວຍເຫຼືອທັງໝົດ 1 ຕື້ກວ່າກີບ. ໃນໂອກາດນີ້, ທ່ານປະທານອົງການກາແດງແຫ່ງຊາດລາວ ໄດ້ມີຄຳເຫັນກ່າວໃນການຊ່ວຍເຫຼືອຄັ້ງນີ້ ເປັນການຊ່ວຍເຫຼືອ ການສະແດງເຖິງຄວາມຊ່ວຍເຫຼືອທີ່ມີນ້ຳໃຈ ແລະ ຄວາມເປັນຫ່ວງເປັນໃຍຂອງພາກລັດ ກໍຄືອົງການກາແດງແຫ່ງຊາດລາວ ທີ່ມີພາລະບົດບາດໃນການຊ່ວຍເຫຼືອ ແລະ ບັນເທົາທຸກໃຫ້ແກ່ປະຊາຊົນທີ່ປະສົບໄພພິບັດຈາກທຳມະຊາດ. ທ່ານໄດ້ເນັ້ນໜັກໃຫ້ປະຊາຊົນໃຫ້ນຳໃຊ້ເງິນດັ່ງກ່າວໃຫ້ເໝາະສົມ ແລະ ເກີດຜົນປະໂຫຍດສູງສຸດ.